ມື້ນີ້ອອກມາເມືອງແຕ່ເຊົ້າເນາະ ມື້ນີ້ເນາະ ມາຊື້ເຄື່ອງເນາະ ອອກມາແຕ່ລະມື້ເນາະ ແຕ່ລະມື້ກະ ບາງມື້ກະອອກສວຍນີ້. ເຮົາຊິພາເບິ່ງເມືອງທ່າປາງທອງເຮົານີ້ ຜູ້ທີ່ຢູ່ເກາະຢູ່ໄກຍັງບໍ່ທັນອັນນັ້ນເນາະ. ນີ້ເມືອງທ່າປາງທອງເຮົາ ເມືອງນອກເດ້ນີ້ໃດ. ໂອ້ ຕີຜູ້ເປັນທົ່ງເປັນທາງ ໂອ້ ນີ້ ແລ່ນຈາກອັນປ້ຳນ້ຳມັນ ໄປຫາຕະຫຼາດເມືອງທ່າປາງທອງນີ້. ແຕ່ເຊົ້າລົດກະຊິບໍ່ຫຼາຍປານໃດ ເພາະແຕ່ສວຍກະບໍ່ຫຼາຍປານໃດຢູ່ແລ້ວນີ້ ປະມານນີ້ໄປເລີຍນີ້ ຕາມສະພາບສະຖານະການເນາະ. ແຕ່ປານນີ້ໂຮງຮຽນອັນບ້ານທ່າສາລະຄຳ ໂຮງຮຽນປະຖົມບ້ານທ່າສາລະຄຳ ນີ້ ໃກ້ໄປແລ້ວນີ້. ຄັນຕໍ່ໄປກະໂຮງໝໍເດ້ບາດນີ້ ໂຮງໝໍເມືອງທ່າປາງທອງນີ້ ກະຊິປະມານນີ້ເນາະ. ນີ້ ແຕ່ຍາມມື້ເຊົ້າ ອາກາດດີຫຼາຍ ເຢັນໆ ແດ່ໜ້ອຍໜຶ່ງນີ້ ປະມານ ໂອ້ ເຢັນແຕ່ ແຕ່ລະມື້ໜາວກວ່ານີ້ໃດ໋ ແຕ່ລະມື້ ແຕ່ມື້ນີ້ບໍ່ໜາວປານໃດ. ຕໍ່ໜ້າເຮົານີ້ກະທະນາຄານພັດທະນາລາວ ນີ້ ກໍໃກ້ເຂົ້າມາຊິເຂົ້າຕົວເມືອງ ຕົວເມືອງອັນທ່າປາງທອງແລ້ວນີ້ ອີກປະມານ 100 ແມັດນີ້ ຮອດຕົວເມືອງທ່າປາງທອງ. ຕໍ່ໜ້າເຮົານີ້ກະຫ້ອງການປົກຄອງເມືອງທ່າປາງທອງ ນີ້ ເຂົ້າມາໃນຕົວເມືອງແລ້ວເດ້ບາດນີ້ ຊິ ອັນເມືອງເຮົາກະເປັນເມືອງທີ່ບໍ່ໃຫຍ່ປານໃດເນາະ ເມືອງກຳລັງຕັ້ງໃໝ່ ອາດຊິບໍ່ໃຫຍ່ເທົ່າເມືອງທີ່ເຂົາຕັ້ງໃໝ່ ເມືອງໄກສອກໄກສອນ ເມືອງສອງຄອກສອງຄອນເນາະ. ເມືອງເຮົາເປັນເມືອງນ້ອຍໆ ນີ້ ສິນຄ້າກໍບໍ່ຫຼາຍປານໃດ. ຮ້ານຈອກ ຮ້ານຈີນ ຂາຍເຄື່ອງ ຂາຍເສື້ອຜ້ານີ້ ຮ້ານຂາຍໂທລະສອກໂທລະສັບນີ້ ລ້ຽວຂວາມານີ້ກະທາງແວ່ອັນ ບ້ານອີ່ຫຍັງວະ ຕານໄຮເນາະ ທາງແວ່ບ້ານຕານໄຮ.